ນາງຄຳໄລກຳລັງລົງເຮືອ ຈັກຊິຖືກລ່ອງໃດ ແຕ່ວ່າເບິ່ງທາງຝັ່ງເຮົາພຸ້ນ ມີການໂດດຈ້ອງໂດດຫຍັງນະພີ່ນ້ອງ. ລຳດັບທີສາມນັ້ນກໍຈະເປັນອັນຍາພັດໄຊ ໄວໆ ຄັບ ຄຳໄລ ບ້ານນາເມືອງ ອັນຍາພັດໄຊ ໄວໆ ກໍບ້ານເມືອງເກົ່າຂອງເຮົານີ້ເອງຄັບ ໂດຍທ່ານຜູ້ນີ້ ວັດພະ ວັດມະຫາທາດ ຖ່າຍບໍ່ຄົບ 32 ຄົນ 32. ຈັກຊິແມ່ນເຮືອຫຍັງເດີນີ້. ລຽບຮ້ອຍ ຂຶ້ນໄປແລ້ວ. ຕອນນີ້ມາເບິ່ງຊ່ວງເຮືອມິດຕະພາບລາວໄທຢູ່ທີ່ນະຄອນພະນົມ. ທີມງານເຮົາໄປຫຼາຍ ຫຼາຍໆ. ອັນນີ້ດ່ານທ່າແຂກນະຄອນພະນົມ ດ່ານເຮືອ. ໄປຫຼາຍພີ່ນ້ອງ ມິດຕະພາບຊ້ຳມື້ນີ້. ນະຄອນພະນົມ. ປີນີ້ນ້ຳຂຶ້ນຫຼາຍປີນີ້. ອັນນີ້ຖືວ່າຈຸດປ່ອຍເຮືອ ຈຸດປ່ອຍເຮືອເດີນີ້ ລູ 1 ລູ 2 ລູ 3 ລູ 4 ປ່ອຍເຮືອ. ເຮືອໃຫຍ່. ເຮືອໃຫຍ່ນ້ຳຂອງ. ອັນນັ້ນກະຊິແມ່ນພະຍານາຄະລາດ ພະຍານາຄະລາດ ຢູ່ດີມີແຮງ ປ້ອງກັນສຸກສາລູກຫຼານເດີ ພະຍານາຄະລາດ. ເຮືອຍາວ. ພະຍານາຄະລາດ ສວຍງາມ ສວຍງາມ. ເຄື່ອງສຽງ. ສ່ຳນີ້ກ່ອນພີ່ນ້ອງ. ເຮືອໄຟນະຄອນພະນົມ ຍິ່ງໃຫຍ່ກວ່າໝູ່ໃນໂລກ ກຳລັງໄປເບິ່ງຊົມເຮືອຢູ່ນະຄອນພະນົມ ມິດຕະພາບລາວໄທ. ໄທ. ເຕັມລຳເຮືອໜຶ່ງມື້ນີ້ ເຕັມລຳເຮືອ ເຕັມລຳເຮືອ. ນປຂ. ນະຄອນພະນົມ. ຝັ່ງໄທ. ພີ່ນ້ອງ ຖືວ່າມາເບິ່ງຊ່ວງເຮືອຢູ່ທີ່ນະຄອນພະນົມເນາະ. ຕອນນີ້ກຳລັງໄປທີມງານເຮົາ. ກຳລັງຂ້າມຂອງ ຂ້າມຂອງ ຂ້າມຂອງ ຂ້າມຂອງ. ໂອ້ ໄມ້ໄຫຼນອງຫຼາຍ. ຝັ່ງລາວເຮົາ ນີ້ຝັ່ງໄທ. ເບິ່ງຊ່ວງເຮືອຢູ່ນະຄອນພະນົມ ຝັ່ງໄທ ຍາມເຊົ້າ. ຕາມກັນບັນຍາກາດເຮືອໄຟ ເຮືອໄຟ ເຮືອໄຟ ເຮືອໄຟລະດັບໂລກ. ເຮືອໄຟ. ຂ້າມຂອງ. ເຮືອໄຟ.